ນີ້ຄືສະລິບການໂອນເງິນຂອງແມ່ຮັກນ້ອງໂອຍ ທີ່ໂອນເງິນມາສົມທົບຊື້ດິນ, ແຕ່ວ່າທີ່ດິນມັນພໍກ່ອນ ພີ່ນ້ອງເອີຍ, ຄ່າທີ່ດິນມັນພໍເນາະ. ເພິ່ນໂອນມາໃນວັນທີ 10 ພຶດສະພາ ຫຼືວ່າ 10 ເດືອນ 5 ແຫຼະເນາະ. ເຮົາມາຊື້ດິນໃນວັນທີ 18 ເນາະ, ທັງຊື້ດິນຊື້ເສົາເລີຍພ້ອມກັນເນາະ. ນີ້ແຫຼະພີ່ນ້ອງເອີຍເນາະ, ຈຸດປະສົງ ແລ້ວກະສາເຫດ ຄືຈຸດປະສົງຂອງເພິ່ນກະຊິໂອນເງິນມາສົມທົບຄ່າທີ່ດິນໃຫ້ມັນຄົບນັ້ນແຫຼະເນາະ. ແຕ່ວ່າພໍມັນຄົບແລ້ວ ເພິ່ນກໍເລີຍໃຫ້ທາງບ່າວລາວນີ້ເອົາໄປຊື້ເສົາເນາະ, ຊື້ຫີນຊື້ຊາຍຊະ ເພິ່ນວ່າເນາະ, ແລ້ວກໍອຸປະກອນນັ້ນແຫຼະເນາະ, ໄດ້ສ່ຳໃດກໍເອົາສ່ຳນັ້ນກ່ອນ ເພິ່ນວ່າ. ນີ້ເດີພີ່ນ້ອງເດີ ຄືຫຼັກຖານເນາະ ວ່າແມ່ນ້ອງໂອຍກໍມີສ່ວນໃນທີ່ດິນຕອນນີ້ເນາະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ. ຕອນນີ້ຢູ່ໃນເຮືອນເດີເນາະ, ມື້ນີ້ກໍໜ້າຊິລົງຄລິບເດິກແດ່ເດີພີ່ນ້ອງເດີ ໃນເລື່ອງກໍລະນີທີ່ກຳລັງເປັນກະແສດຣາມາຢູ່ຕອນນີ້ແຫຼະເນາະ. ບ່າວລາວກໍຊິມາຂໍຊີ້ແຈງ ມີຫຼາຍອັນຫຼາຍຢ່າງຫຼາຍແນວເດີພີ່ນ້ອງເດີເນາະ, ມີຫຼາຍອັນຫຼາຍຢ່າງຫຼາຍແນວ. ເລື່ອງຂອງເລື່ອງກໍຄືເລື່ອງທີ່ດິນນັ້ນແຫຼະພີ່ນ້ອງເອີຍເນາະ, ມັນເປັນເລື່ອງທີ່ດິນຂອງນ້ອງໂອ ທີ່ວ່າບໍ່ເຂົ້າໃຈກັນເນາະ, ເກີດຄວາມບໍ່ເຂົ້າໃຈກັນນັ້ນແຫຼະ ເອົາງ່າຍໆຊະ ຊິເວົ້າແບບນີ້ຊະເນາະ. ແລ້ວກໍມັນກໍມີປະເດັນຫຼາຍໆຢ່າງຕາມມາເນາະ, ກະກະແສດຣາມາມັນກໍຫຼາຍ, ເຮົາກໍຢາກໃຫ້ FC ເດີ ໃຫ້ຟັງເນາະ, ຟັງຫູ ຟັງຫູກໍໄວ້ຫູແດ່ເນາະ, ກໍເບິ່ງທັງສອງນັ້ນແຫຼະ ສອງຝັ່ງສອງຝ່າຍເນາະ ວ່າທາງໃດຜິດທາງໃດຖືກ. ກໍລະນີບ່າວລາວຜິດນີ້ກໍຍອມຮັບຜິດເນາະ, ແຕ່ບໍ່ໄດ້ມີເຈດຕະນາທີ່ບໍ່ດີເນາະ, ບໍ່ໄດ້ມີຈຸດປະສົງທີ່ບໍ່ດີເນາະ. ເລື່ອງເງິນເລື່ອງຄຳກະທີ່ວ່າຮັບຜູ້ຫຼັກຜູ້ໃຫຍ່ເພິ່ນມາເນາະ, ເພິ່ນໂອນມາໃຫ້ກະ ເພິ່ນກໍໂອນມາດ້ວຍຄວາມສະເໜ່ຫາເນາະ, ເຮົາກໍບໍ່ໄດ້ໄປຂໍເພິ່ນ ບໍ່ໄດ້ໄປປຸ້ນໄປຈີ້ເພິ່ນເດີພີ່ນ້ອງເດີ. ຈຸດປະສົງທີ່ເພິ່ນໂອນມາກະບ່າວລາວກໍເອົາໄປທຳຕາມຈຸດປະສົງຂອງເພິ່ນນັ້ນແຫຼະ, ແຕ່ມັນກໍບໍ່ແບບວ່າບໍ່ຖືກຈຸດປະສົງເພິ່ນເບິດຫັ້ນນະ, ທັງເບິດວ່າຊັ້ນຊະເນາະ. ທີ່ເພິ່ນໂອນມາ 20,000 ເນາະ, ກໍທີ່ເວົ້າກັນຄືໃນຄລິບນັ້ນແຫຼະເນາະ, ກໍບໍ່ເວົ້າຍາວ ເຮົາກັບພີ່ນ້ອງເອີຍເນາະ. ເຮົາກໍເອົາໄປຊື້ທີ່ດິນໃຫ້ນ້ອງໂອຍຫັ້ນແຫຼະ, ກໍບໍ່ໄດ້ໄປເຮັດອີ່ສັງ ບໍ່ໄດ້ເອົາມາໃຊ້ສ່ວນໂຕເນາະ. ແຕ່ວ່າມັນກໍມີ ຄືຕອນນີ້ເຈົ້າຂອງເງິນນີ້ບໍ່ຍອມ, ຈັ່ງໃດກໍບໍ່ຍອມ, ຊິຄືນເງິນກໍບໍ່ເອົາ, ຊິຊື້ດິນໃຫ້ກໍບໍ່ເອົາເນາະ. ຊິຊື້ດິນນີ້ ຄວາມໝາຍຊິຊື້ດິນນີ້ ຄືຊິຊື້ຕາມຈຳນວນເງິນເຈົ້າເດີເນາະ, ຕາມຈຳນວນເງິນເຈົ້າ. ຊິວ່າຊິໄປຊື້ລາຄາ 55,000 ນີ້ ບໍ່ແມ່ນພີ່ນ້ອງເອີຍ, ບໍ່ແມ່ນເນາະ, ຊື້ຕາມຈຳນວນເງິນເຈົ້າ. ແລະທີ່ບ່າວລາວເຄີຍເວົ້າວ່າ ເຄີຍເວົ້າກັບບ່າວວຽງຫັ້ນແຫຼະເນາະວ່າ ສົມມຸດ ມັນເປັນເລື່ອງສົມມຸດຊື່ໆເດີ, ບ່າວລາວບໍ່ໄດ້ວ່າເພິ່ນຊິຊື້ດິນຄືນຊິເອົາບໍ່. ທີ່ເວົ້າກັບບ່າວວຽງນີ້ວ່າ ສົມມຸດວ່າຖ້າຜູ້ໃຫຍ່ເພິ່ນຊິຊື້ດິນໃຫ້ນີ້ຊິເອົາບໍ່? ສົມມຸດໃດເນາະ, ບ່າວລາວເວົ້າວ່າສົມມຸດ ບໍ່ໄດ້ເວົ້າວ່າຊິຊື້ເນາະ. ແຕ່ບ່າວວຽງໄປເວົ້າໃນຄລິບວ່າຊິຊື້ດິນໃຫ້, ບ່າວລາວຊິຊື້ດິນໃຫ້, ຕັດອອກໄປຊະຄຳວ່າສົມມຸດນະ. ແຕ່ເວົ້າແຕ່ວ່າຊິຊື້ດິນໃຫ້ ແລະຄຳທີ່ບ່າວວຽງອັນເວົ້ານະ ທີ່ບ່າວລາວເວົ້າກັບບ່າວວຽງນະ ມັນເປັນເລື່ອງສົມມຸດຊື່ໆ, ສົມມຸດໃຫ້ບ່າວວຽງຟັງເນາະ. ບັດບ່າວວຽງໄປເວົ້າໃນຄລິບ ເພາະວ່າບ່າວລາວຊິຊື້ດິນໃຫ້ຫັ້ນນະພີ່ນ້ອງ, ມັນກໍເລີຍຄົນລະເລື່ອງກັນເນາະ. ບາດນີ້ເພິ່ນບໍ່ຊື້ເນາະ, ເພິ່ນບໍ່ຊື້, ຕອນນີ້ຄືເພິ່ນກໍບໍ່ຊື້ແລ້ວ. ແລະຄືມາມື້ນີ້ເດີ ກໍລະນີມື້ນີ້ ກໍມີເລື່ອງດຣາມາເຂົ້າໃຈຜິດກັນອີກວ່າ ບ່າວລາວນີ້ຫຼົບໜ້າຫຼົບຕາເດີພີ່ນ້ອງເດີ, ບໍ່ກ້າມາສູ້ໜ້າເນາະ. ກັບນ້ອງໂອຍນີ້ບໍ່ກ້າມາສູ້ໜ້າມາເຈລະຈາ, ບໍ່ໄດ້ຫຼົບໃດ. ບ່າວລາວກໍເຂົ້າໄປຖ່າຍຄລິບເນາະ, ກໍຢູ່ໃນຫັ້ນ ກັບເຂົ້າມາກິນເຂົ້າກໍຈົນບ່າຍໂມງ, ຈົນບ່າຍໂມງກໍພໍດີເຈີກັບບ່າວແຊນບ່າວຫຍັງເຂົ້າໄປຫັ້ນແຫຼະເນາະ. ບໍ່ໄດ້ຫຼົບ ແລ້ວເຮົາກໍບໍ່ຮູ້ອີກວ່າໃຜຊິມາ ໃຜຊິເມືອຊິມາມື້ນີ້ ເພາະບໍ່ໄດ້ບອກໄດ້ແຈ້ງກັນເນາະ. ບ່າວລາວກໍຢູ່ຫັ້ນພີ່ນ້ອງ, ບໍ່ໄດ້ຫຼົບໄປທາງໃດເນາະ. ທີ່ເວົ້າວ່າບ່າວລາວຫຼົບໜ້າຫຼົບຕານີ້ບໍ່ ຜິດເຮົາກໍຍອມຮັບວ່າຜິດ, ແຕ່ໃນກໍລະນີນີ້ເດີພີ່ນ້ອງເດີ ຢາກຖາມ FC ເດີ FC ຜູ້ໃຫຍ່ໃຈດີໃຈບຸນເນາະ ຜູ້ທີ່ຮູ້ ເລື່ອງທີ່ວ່າກົດໝາຍກໍແມ່ນເນາະ ວ່າບ່າວລາວຜິດບໍ ຖ້າຊິມາເອົາຜິດບ່າວລາວແບບນີ້ນະ ວ່າເອົາເງິນມາ ແບບໄປຕົວະເອົາເງິນຜູ້ໃຫຍ່ຈັ່ງຊັ້ນຈັ່ງຊີ້ຫັ້ນນະ ໄປຕົວະເອົາເງິນຜູ້ໃຫຍ່ ໄປຫຼອກຫຼວງເອົາເງິນຜູ້ໃຫຍ່ ເປັນນັກຕົ້ມຕອກຕົ້ມຕຸນຈັ່ງຊັ້ນຈັ່ງຊີ້ ມັນແມ່ນຕິພີ່ນ້ອງ? ບ່າວລາວໄປຕົວະຕິ? ໄປຕົວະໄປຫຼອກເພິ່ນຕິ? ເພິ່ນສະເໜີມາເອງໃດ໋ ເພິ່ນສະເໜີມາໃຫ້ບ່າວລາວເອງເນາະ ສະເໜີມາໃຫ້ບ່າວລາວເປັນສະພານບຸນໃຫ້ເນາະ ເພິ່ນໃຫ້ມາດ້ວຍຄວາມສະເໜ່ຫາ ແລະ ຈຸດປະສົງເພິ່ນສະເໜີມາກໍຄືໃຫ້ຊື້ດິນເນາະ ຊື້ດິນໃຫ້ນ້ອງໂອຍເນາະ ບ່າວລາວກໍມາຊື້ດິນ ແຕ່ໃນຈຸດປະສົງຂອງເພິ່ນກໍໃຫ້ໃສ່ຊື່ນ້ອງຕິກກະມິກນຳ ບາດນີ້ຄືພໍ່ບ້ານເພິ່ນກໍເວົ້າແລ້ວນີ້ເນາະ ຕິກກະມິກນີ້ບໍ່ໄດ້ມີຊື່ຢູ່ໃນສາລະບົບ ແລະກໍບໍ່ໄດ້ມີຢູ່ໃນສຳມະໂນຄົວເນາະ ບໍ່ໄດ້ມີຕົວຕົນ ເພິ່ນກໍເວົ້າໄປແລ້ວໃນຄລິບນະເນາະ ກໍນີ້ຄືພໍ່ບ້ານເພິ່ນກໍເວົ້ານີ້ ກໍລະນີທີໜຶ່ງ ແລະແມ່ນນາງຕິກກັບນາງມິກນະ ອັນຍັງບໍ່ມີຢູ່ໃນສາລະບົບຂອງບ້ານດົງໝາກແງວ ນີ້ ຕົວທີໜຶ່ງຍັງບໍ່ມີຕົວຕົນ ໃນສຳມະໂນຂອງນ້ອງແຕ່ນີ້ມັນຍັງບໍ່ມີອີກເດ້. ຈ້າ ແມ່ນໆ ອັນນີ້ເນາະ ນ້ອງກໍບໍ່ຮູ້ຢູ່. ນີ້ຕົວທີໜຶ່ງເນາະ ຕົວທີສອງລະແມ່ນສິດຜູ້ມາຊື້ດິນນະ ມັນມີແຕ່ທ້າວໂອບໍ? ທ້າວໂອ ແລ້ວກໍມັນມີພະຍານນີ້ ພະຍານກັບບ່າວລາວ ນາງແຕ່ ເອື້ອຍທ້າວໂອຫັ້ນ ແລ້ວກໍນາງເທືອງຄົນຂ້າງເຮືອນນັ້ນ. ບ່າວລາວນີ້ແຄ່ເປັນພະຍານຊື່ໆ ບໍ່ໄດ້ມີສິດທິພິສັງໃນດິນຕອນນັ້ນເນາະ ແລະບາດນີ້ ຄືທີ່ເອື້ອຍພິມເວົ້າວ່າ ແມ່ຮັກຂອງນ້ອງໂອນີ້ບໍ່ມີສິດຫຍັງໃນດິນຕອນນີ້ນີ້ ບໍ່ແມ່ນເດີພີ່ນ້ອງເດີ ເພິ່ນກໍມີຄືກັນເນາະ ເພິ່ນກໍມີຄືກັນ ເພາະສະລິບບ່າວລາວກໍເອົາໃຫ້ຂຶ້ນເບິ່ງແລ້ວ ແຕ່ຕອນແລກນັ້ນແຫຼະ ຕອນແລກໆນັ້ນແຫຼະ ຕອນທຳອິດນະເດີ ເພິ່ນກໍຝາກມາແລ້ວເນາະ ເພິ່ນຝາກມາ 35,000 ບາດ ເພິ່ນຊິມາປິດເນາະ ແຕ່ວ່າມັນຄົບ ພໍດີເພິ່ນຝາກມານະ ວັນທີ 10 ເນາະ ວັນທີ 10 ພຶດສະພາເດືອນ 5 ເດີ ເພິ່ນຝາກມາແຕ່ວັນທີ 10 ບ່າວລາວໄປເຮັດການຊື້ຂາຍວັນທີ 18 ເນາະ ວັນທີ 18 ເດືອນພຶດສະພາ ນັດໝາຍບອກເບິດທີມງານ ບ່າວວຽງ ບ່າວແສນ ທີ່ບ່າວວຽງເວົ້າວ່າ 6 ໂມງເຊົ້າ ບໍ່ແມ່ນເດີ ບ່າວວຽງເດີ 7 ໂມງເຊົ້າ ບ່າວລາວບໍ່ເຄີຍບອກວ່າ 6 ໂມງເຊົ້າ ເຂົ້າໄປເບິ່ງໃນຄລິບກໍໄດ້ເດີ 7 ໂມງເຊົ້າຂອງວັນທີ 18 ເພາະວ່າຜູ້ໃຫຍ່ເພິ່ນບອກມາແນວນັ້ນເນາະ ແລະອີກເລື່ອງໜຶ່ງທີ່ບ່າວບອດເດີ ນີ້ຊິເວົ້າອອກຄລິບເລີຍ ແປວ່າມີສ່ວນສົມທົບຊື້ທີ່ດິນ ມັນບໍ່ແມ່ນ ອັນນັ້ນຫຼັງຈາກທີ່ຊື້ທີ່ດິນໄປແລ້ວ ທີ່ບ່າວບອດເນາະກໍມາສົມທົບ ຄືສົມທົບເຮັດເຮືອນ ແລ້ວກໍມີຄລິບອີກວ່າເຮັດຫຍັງກໍຕາມແຕ່ ຊື້ຫຍັງກໍຕາມແຕ່ ເພາະວ່າເອົາມາເຮັດຊ່ອຍໃນເຮືອນເນາະ ຊິຊື້ຕະປອກຕະປູ ຊື້ເຫຼັກ ຊື້ຫີນ ຊື້ຊາຍກໍແລ້ວແຕ່ຕາມຈຸດປະສົງຂອງເພິ່ນ ບໍ່ໄດ້ລະບຸວ່າເອົາມາເຮັດນັ້ນເຮັດນີ້ ແຄ່ເອົາມາຊ່ອຍເຫຼືອໃນເຮືອນເນາະ ອັນນີ້ກໍມີຫຼັກຖານຄືກັນ ບ່າວບອດມາເວົ້າໃນຄລິບນີ້ແຫຼະ ຄລິບທີ່ໄປມື້ນັ້ນແຫຼະວ່າມີສ່ວນໃນຊື້ດິນຕອນນີ້ວ່າຊັ້ນ ບັດຊິຈົບຄລິບ ເພາະວ່າມາຊີ້ແຈງວ່າບໍ່ມີສ່ວນຫຍັງເດີ ເພາະວ່າທີ່ມາເວົ້າໃນຄລິບນີ້ ແບບຈະເວົ້າແນວໃດ ຫຼົບໄປຫຼົບມາຢູ່ ອັນນີ້ກໍເຂົ້າໄປເບິ່ງເອົາພີ່ນ້ອງເອີຍ ຄລິບນີ້ ລືມກໍເວົ້າເຈົ້າຂອງ ແຕ່ແລກໆກໍໄປເວົ້າແຫຼະ ໄປນັ່ງຮຽງກັນນັ້ນ ກັບອັນນ້ອງໂອຍເນາະ ທີ່ວ່າມີພໍ່ບ້ານນຳຫັ້ນນະ ນ້ອງໂອຍ ແລ້ວກໍຍັງສອງຄົນແຫຼະນັ່ງປະກົບຢູ່ ບັດມາເວົ້າຈົບຄລິບ ເພາະວ່າບໍ່ມີສ່ວນ ບັດສົງໄສລືມ ເຂົ້າໄປໄລ່ເບິ່ງຄລິບເຈົ້າຂອງເດີ ອັນນີ້ກໍດີເນາະ ຊິເຫັນ ກໍນັ້ນແຫຼະພີ່ນ້ອງເອີຍເນາະ ອັນນີ້ກໍຄືເຮົາອອກມາຊີ້ແຈງເດີ ກໍລະນີນີ້ເນາະ ຄືແມ່ຮັກນ້ອງໂອຍນີ້ ເພິ່ນກໍມີສ່ວນໃດ ແຕ່ວ່າຄ່າດິນມັນຄົບເນາະ ບ່າວລາວກໍເລີຍຖາມວ່າ ທັງແມ່ຮັກນ້ອງໂອຍນີ້ ບ່າວລາວຊິເອີ້ນພີ່ເດ້ ບໍ່ໄດ້ເອີ້ນແມ່ຄືນ້ອງໂອຍເນາະ ພີ່ຈະເອົາໄປທຳອະໄລຕໍ່ ເຮົາກໍເລີຍສະເໜີໄປວ່າ ຈະຊື້ເສົາ ຊື້ອຸປະກອນມາຕຽມສ້າງບ້ານໃຫ້ນ້ອງເລີຍໄໝ ເພິ່ນກໍວ່າ ແລ້ວແຕ່ບ່າວລາວຊິຈັດການ ເພິ່ນວ່າເນາະ. ເຮົາກໍເລີຍແບບ ກໍຊື້ຕາມຈຳນວນເງິນເພິ່ນນັ້ນແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນ. ບໍ່ເຫັນບໍ່ມື້ຊື້ດິນ ຕົກຍາມມື້ແລງມາກະຫີນຊາຍມາສົ່ງເນາະ ປູນຫີນຊາຍມາ ບັດມື້ຕໍ່ມາກະເອົາເສົາຫັ້ນເດ້ພີ່ນ້ອງເອີຍເນາະ ເອົາເສົາມາຫັ້ນເດ້ ກະເງິນຈຳນວນນີ້ແຫຼະເນາະ ເງິນຈຳນວນນີ້ແຫຼະ 35,000 ນີ້ແຫຼະ ທີ່ວ່າມັນ ເສົາປູນນັ້ນມື້ຕໍ່ມາ ແມ່ນ ບໍ່ແມ່ນມື້ດຽວກັນ ເສົາປູນນັ້ນມື້ຕໍ່ມາ. ເຮົາກໍບໍ່ໄດ້ນັ້ນດອກພີ່ນ້ອງເອີຍ ເຮົາກໍຈຳໄດ້ຢູ່ເນາະ. ອັນນີ້ກໍຢາກໃຫ້ FC ເພິ່ນພິຈາລະນາເອົາເດີ. ແລ້ວກໍອີກເລື່ອງໜຶ່ງນີ້ແຫຼະ ບັນຫາທີ່ຕອນນີ້ ຄືມື້ນີ້ເນາະ ທີ່ວ່າມາແລ້ວບໍ່ເຫັນ ຫຼົບໜ້າຫຼົບຕາ ແມ່ເພິ່ນນີ້ ແມ່ນ້ອງໂອຍນີ້ກໍວ່າຊິຄືນໄດ໋ພີ່ນ້ອງເອີຍເນາະ ຊິຄືນ ຊິຊື້ດິນຄືນຕາມຈຳນວນເງິນເນາະ ຕາມຈຳນວນເງິນທີ່ທາງຜູ້ໃຫຍ່ເພິ່ນສົມທົບມາຫັ້ນແຫຼະເນາະ 25,000 ຕາມທີ່ເພິ່ນຢາກໄດ້ຄືນຫັ້ນນະ 25,000 ກໍຊິຊື້ດິນຕາມນັ້ນ. ແຕ່ຖ້າວ່າເຈົ້າໜຶ່ງອີກ 5,000 ນີ້ ຄັນຊິເອົາເປັນເງິນສົດ ເພິ່ນກໍຊິຕັດອອກ ກໍເຫຼືອແຕ່ 20,000 ຫັ້ນນະ 5,000 ກໍຊິຄືນໄປແບບນີ້ນະ ຄວາມໝາຍຂອງເພິ່ນ. ແຕ່ວ່າບໍ່ເອົາ ບາດນີ້ບໍ່ເອົາ ມີແຕ່ຊິຍັດຢຽດຕາມກົດໝາຍ ຍັດຢຽດຕາມກົດໝາຍ ໃຫ້ກົດໝາຍດຳເນີນການວ່າຊັ້ນເນາະ. ແລະໜັກໄປກວ່າຫັ້ນເດີພີ່ນ້ອງເດີ ອັນນີ້ເນາະ ມື້ອື່ນບ່າວລາວຖືກລຽກໂຕລຽບຮ້ອຍພີ່ນ້ອງເອີຍເນາະ ຖືກລຽກໂຕລຽບຮ້ອຍ ຕຳຫຼວດລຽກໂຕແລ້ວມື້ອື່ນນັ້ນ ຕຳຫຼວດລຽກໂຕໃຫ້ໄປພົບແລ້ວມື້ອື່ນ. ຈັກຊິມີຂໍ້ຫາພິສັງແດ່ແຫຼະ ເຂົາຊິຍັດໃຫ້. ອັນນີ້ກໍຢາກຖາມ FC ເນາະ ວ່າບ່າວລາວນີ້ຜິດບໍ່ ເພາະເຮົາກໍຊິເວົ້າໄປຕາມຄວາມຈິງຫັ້ນນະເນາະ ເພາະບ່າວລາວກໍເປັນຄົນກາງຫັ້ນນະເນາະ. ເລື່ອງທີ່ວ່າຊິໄປແກ້ໄຂ ໄປປ່ຽນແປງອີ່ຫຍັງນີ້ ມັນກໍຂຶ້ນຢູ່ກັບນ້ອງໂອຍເນາະ ແລ້ວກໍຜູ້ໃຫຍ່ເພິ່ນເນາະ. ບ່າວລາວນີ້ເປັນຄົນກາງເດ້ ເຮົາຢືນຢູ່ຕົງກາງ ເຮົາກໍຊິໄປເຮັດເໜືອແບບວ່າຂອບເຂດບໍ່ໄດ້ພີ່ນ້ອງເອີຍເນາະ. ເຮົາກໍແບບວ່າເປັນຄົນກາງ ເຮົາກໍຊິໄປເຮັດຫຍັງເກີນໜ້າທີ່ບໍ່ໄດ້ຫັ້ນນະເນາະ. ຄັນຊິໄປເຮັດເກີນໜ້າທີ່ເພິ່ນ ກໍຄືຢ່າງຫຼາຍຄົນຮູ້ນັ້ນແຫຼະເນາະ ຢ້ານແບບເຮືອນນ້ອງນີ້ເພິ່ນບໍ່ແລ້ວຫຍັງເນາະ ຢ້ານຜູ້ຫຼັກຜູ້ໃຫຍ່ເພິ່ນຖອນໂຕໄປນັ້ນນີ້ນະ ຢ້ານບໍ່ເຮັດເຮືອນໃຫ້ນ້ອງເພິ່ນຕໍ່ແບບນີ້ຫັ້ນນະພີ່ນ້ອງເອີຍເນາະ. ກໍອີງຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນ ແລະກໍນ້ອງໂອ ເພາະເຮົາບໍ່ມີສິດເດ້ເນາະ ເຮົາບໍ່ມີສິດໃດ. ຕໍ່ເຮົານີ້ຢາກໃຫ້ເພິ່ນເຊັນໃຫ້ນີ້ ຢາກໃຫ້ເຊັນໃຫ້ນີ້ ເອົາຊື່ນີ້ເຂົ້ານີ້ ໃຫ້ມັນແລ້ວມັນທົ່ວຊະນີ້ ເພິ່ນບໍ່ຍິນຍອມກໍຄືເກົ່າພີ່ນ້ອງເອີຍ ເຮົາກໍເຮັດຫຍັງບໍ່ໄດ້ເນາະ. ອັນນີ້ກໍບ່າວລາວກໍໜັກອົກໜັກໃຈຄືກັນເນາະ ສຸດຄວາມສາມາດຄືກັນພີ່ນ້ອງເອີຍ ໂຕນີ້ກໍດີ. ແຕ່ເລື່ອງຊິພາຕຳຫຼວດມື້ນີ້ກໍຄິດໜັກຢູ່ໃດ໋ ມື້ແລງນີ້ຊິນອນຫຼັບບໍ່ນີ້? ຊິນອນຫຼັບບໍ່? ມັນຊິເຈີຂໍ້ຫາພິສັງແດ່ນີ້ ເຂົາຊິຍັດຫຍັງໃຫ້ເຮົາອີກນີ້ເນາະ? ຊິໄປວ່າສົມຮູ້ຮ່ວມຄິດ ຫຼອກລວງຜູ້ໃຫຍ່ຕິ ບ່າວລາວກັບທ້າວໂອຫັ້ນນະ ມັນຊິແມ່ນຕິພີ່ນ້ອງ? ຊິເອົາຜິດເຮົາໄດ້ຕິ? ເຮົາບໍ່ໄດ້ເຮັດຫຍັງຜິດ ເຮົາບໍ່ໄດ້ໄປລັກໄປປຸ້ນໄປຈີ້ເຂົາ. ມັນຊິຜິດອີ່ຫຼີຕິ ຄືເຂົາເວົ້າແບບ ຊິວ່າເຂົາມາເວົ້າອອກມາແບບມາຂົ່ມຂູ່ເຮົາ ແບບໃຫ້ເຮົາຢ້ານບໍ່ ແບບນີ້ ຫຼືວ່າຈັ່ງໃດບໍ່? ແຕ່ວ່າເລື່ອງກົດໝາຍນີ້ບ່າວລາວກໍບໍ່ຮູ້ເດີ ອັນນີ້ເວົ້າຕົງໆຊະ. ກົດໝາຍລາວກັບກົດໝາຍໄທນີ້ຊິບໍ່ຮູ້ເດີ ເຮົາບໍ່ໄດ້ຮຽນມາ ແລ້ວມັນຊິຄືກັນບໍ່ຫັ້ນນະເນາະ ແຕ່ລະມາດຕາມັນຊິຄືກັນບໍ່? ແຕ່ຄິດວ່າສຳລັບຂອງບ່າວລາວນີ້ກໍຊິບໍ່ໜັກໜ່ວງຕິພີ່ນ້ອງເອີຍ ບໍ່ໄດ້ໄປປຸ້ນໄປຈີ້ເຂົາ ບໍ່ໄດ້ໄປຂ້າຄົນແບບນີ້ຫັ້ນນະເນາະ ແລ້ວກໍບໍ່ໄດ້ໄປຕົ້ມໄປຕົວະ ບໍ່ໄດ້ໄປຫຼອກໄປໂກງເນາະ. ຈຸດປະສົງເພິ່ນກໍຄືເຫັນນັ້ນແຫຼະ ເງິນ 20,000 ກໍເອົາໄປຊື້ດິນນັ້ນເດ້ ໄປຊື້ດິນກໍເຫັນຢູ່ໃນໃບຕາດິນ ກໍເວລາຊື້ກໍບອກຢູ່ເນາະ ຜູ້ຫຼັກຜູ້ໃຫຍ່ກໍແຈ້ງໄປເບິດຫັ້ນນະ. ເຮົາບໍ່ໄດ້ເອົາເງິນໄປເຮັດຈຸດປະສົງອື່ນ ກໍໄປເບິ່ງ ກໍຄືເມື່ອກ່ອນກໍທັງເຈົ້າຂອງເງິນນີ້ກໍຄຸຍກັນຕົກລົງແຫຼະໄດ໋ ເຄຍກັນໄດ້ແຫຼະໄດ໋ພີ່ນ້ອງເອີຍເນາະ ກໍບໍ່ໄດ້ໃສ່ໃຈ ບໍ່ໄດ້ຕິດໃຈພິສັງ ແຄ່ມັນເກີດບັນຫາແບບບໍ່ພໍໃຈກັນ ບໍ່ເຂົ້າໃຈກັນ ຂຸດຄຸຍເລື່ອງຂຶ້ນມາ ແລ້ວກະເລື່ອງມັນຍາວບາດນີ້ ສາວມາຮອດບ່າວລາວບາດນີ້ເນາະ. ບ່າວລາວເດືອດຮ້ອນບາດນີ້ ຊິມາຜິດບ່າວລາວບາດນີ້. ນີ້ ບັນຫານີ້ເດີ ໃຫ້ FC ຕັດສິນເນາະ ຄອມເມັນມາ. ຜູ້ໃຫຍ່ຄົນນີ້ ເງິນເຂົາກໍຊິຄືນໃຫ້ ດິນກໍຊິຊື້ໃຫ້ຕອນໃໝ່ ແຕ່ວ່າບໍ່ເອົາ. ເຈົ້າບໍ່ເອົາແລ້ວ ເຈົ້າມີຄວາມຜິດຫຍັງບໍ່ພີ່ນ້ອງ? ຂໍຄວາມຄິດເຫັນແດ່ເດີ. ເຈົ້າບໍ່ຮັບຂອງຄືນແລ້ວ ເຈົ້າມີຄວາມຜິດຫຍັງບໍ່? ຫຼືວ່າເຈົ້າບໍ່ຜິດ? ຂ້ອຍມີສິດເລືອກແບບນີ້ບໍ່? ຂ້ອຍຊິເອົາເງິນກໍໄດ້ ຂ້ອຍບໍ່ເອົາເງິນກໍໄດ້ ຂ້ອຍແຈ້ງຄວາມດຳເນີນເຈົ້າກໍໄດ້. ໂຕນີ້ມີຄວາມຜິດຫຍັງບໍ່? ເອົາ ພີ່ນ້ອງ FC ຄອມເມັນມາບອກບ່າວລາວແດ່. ໃນເມື່ອເງິນທາງແມ່ຮັກນ້ອງໂອຍ ເພິ່ນກໍຊິຄືນເນາະ ຊິຄືນໃຫ້ ແຕ່ບໍ່ເອົາເນາະ. ຢາກໄດ້ດິນກໍຊິຊື້ໃຫ້ ຊື້ຕາມຈຳນວນເງິນທີ່ເຈົ້າຝາກມາໃຫ້ເນາະ. ເພາະວ່າເງິນທີ່ດິນນີ້ມັນຫຼາຍຄົນເດີພີ່ນ້ອງເດີເນາະ ມັນຫຼາຍຄົນໃດ໋. ນີ້ຖ້າເກີດວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນນີ້ບໍ່ພໍໃຈເນາະ ວ່າບໍ່ຕ້ອງການເອົານ້ອງຕິກກັບນ້ອງມິກເຂົ້າມາ ມັນກໍເປັນບັນຫາໜຶ່ງອີກເດ້ນີ້ເດີ. ຝາກໃຫ້ຄິດເດີ ໂຕນີ້ເດີ. ນີ້ບ່າວລາວກໍຍັງບໍ່ໄດ້ຖາມເດີ ຜູ້ໃຫຍ່ໃຈດີທັງທີ່ສົມທົບມາ 10,000 ບາດ ແລ້ວກະ 12,000 ບາດ ບ່າວລາວຍັງບໍ່ໄດ້ຖາມນີ້. ຖ້າຖາມວ່າ ໂອ້ຍ ບໍ່ຄັກແລ້ວນີ້ ບໍ່ມັກເດີ ບໍ່ເອົາສອງຄົນນີ້ເຂົ້າມາເດີ. ຈຸດປະສົງຂອງແມ່ຂອງເອື້ອຍນີ້ ຢາກຊື້ໃຫ້ນ້ອງໂອຍຄົນດຽວເທົ່ານັ້ນນີ້. ນີ້ແຫຼະ ນີ້ຄືບັນຫານີ້ ມັນຊິຂັດແຍ່ງກັນເດີພີ່ນ້ອງເນາະ. ຝາກຜູ້ໃຫຍ່ເພິ່ນໄປຄິດຂໍ້ນີ້ກໍດີເນາະ. ຄັນວ່າເລື່ອງແບບນີ້ມັນເກີດຂຶ້ນຫັ້ນນະພີ່ນ້ອງເອີຍ ຕ່າງຄົນຕ່າງບໍ່ຍອມກັນ ບໍ່ລົງລອຍກັນຫັ້ນນະເນາະ. ມັນບໍ່ໄດ້ມີແຕ່ເອື້ອຍຜູ້ດຽວເດີ ໃຫ້ເອື້ອຍຄິດແບບນີ້. ແມ່ນຢູ່ ເອື້ອຍຊິເວົ້າວ່າເອື້ອຍສົມທົບມາກ່ອນໝູ່ກໍແມ່ນ ຄັນບໍ່ມີເອື້ອຍກໍບໍ່ໄດ້ທີ່ດິນນະ. ກໍຊິແມ່ນຄວາມເຈົ້າຫັ້ນແຫຼະເນາະ. ຄັນບໍ່ມີເຈົ້າກໍຄືຊິບໍ່ໄດ້ທີ່ດິນຫັ້ນແຫຼະເນາະ. ອັນນີ້ບໍ່ຖຽງດອກ ບ່າວລາວບໍ່ຖຽງ ແລ້ວກໍບໍ່ໄດ້ໄປ ເຂົາຮຽກວ່າລືມບຸນຄຸນເອື້ອຍເດີ ບໍ່ໄດ້ໄປລືມບຸນຄຸນ ບໍ່ໄດ້ໄປປະໝາດຍາດຄຸນເນາະ. ເງິນທຸກກີບທຸກບາດມັນກໍໄດ້ມາຈາກນ້ຳເຫື່ອນ້ຳແຮງ ນ້ຳພັກນ້ຳແຮງເຈົ້າ ທຳການທຳງານຄືກັນເນາະ. ກວ່າຊິໄດ້ເຂົ້າມາມັນກໍລຳບາກຄືກັນນັ້ນແຫຼະ ແຕ່ກໍບໍ່ໄດ້ດູຖູກເດີນີ້ເດີເນາະ. ຄົນອື່ນເຂົາກໍລຳບາກຄືກັນ ເງິນທຸກກີບທຸກບາດກໍດີທີ່ຝາກມາຫັ້ນນະ. ພວກທີ່ໄປຄອມເມັນບ່າວລາວວ່າ ໂກງເງິນຈັ່ງຊັ້ນຈັ່ງຊີ້ ໄປທ່ຽວຢູ່ຝັ່ງໄທ ໄປກິນເຂົ້າກິນນ້ຳ ພາເມຍໄປຊື້ຂອງກິນເຂົ້າກິນນ້ຳ ໂອ້ຍ ພີ່ນ້ອງເອີຍ ເອົາສະໝອງສ່ວນໃດຄິດຫັ້ນນະ ກະຊ່າງດອກເນາະ. ເງິນທີ່ໄປຊື້ກິນນະ ນ້ຳຕົກຈານເທົ່າໃດ 50 ບາດ ຕຳບັກຫຸ່ງຈານເທົ່າໃດ 50 ບາດ. ເຮົາຫາເງິນຄູ່ມື້ເນາະ ບໍ່ໄດ້ຢູ່ເຮືອນຢູ່ຊານ ຫາເງິນຄູ່ມື້ເດີພີ່ນ້ອງເດີ. ກະຖາມ ຄັນວ່າໂກງບໍ່ໂກງກະຖາມຜູ້ຫຼັກຜູ້ໃຫຍ່ນີ້ ຖາມເອື້ອຍພິມນີ້ ບ່າວລາວໄປໂກງເງິນມາບໍ່? ແລະສ່ວນທີ່ເພິ່ນໃຫ້ບ່າວລາວກໍມີ ລາວກໍມີຄືກັນ ສະລິບບ່າວລາວກໍມີ ບໍ່ໄດ້ລົບເນາະ. ໃຫ້ຄ່າເຫື່ອຄ່າແຮງ ຄ່ານ້ຳເມືອກນ້ຳມັນນັ້ນເດ້ຊະ ກໍມີ. ໃຜຄືກັນ ຜູ້ໃຫຍ່ຫຼາຍຄູ່ຫຼາຍຄົນເດີ ໃຫ້ເຂົ້າໃຈ ບໍ່ມີແຕ່ບ່າວລາວທີ່ໄດ້ຮັບອັນ ເຂົາຮຽກວ່ານ້ຳຈິດນ້ຳໃຈຈາກຜູ້ຫຼັກຜູ້ໃຫຍ່ ເພິ່ນຝາກມາ ເພິ່ນຊ່ວຍມາ ເພິ່ນກໍໃຫ້ຄ່ານ້ຳເມືອກນ້ຳມັນ ຄ່າຢູ່ຄ່າກິນ ໄດ້ກັນທຸກຄົນ ອັນພວກຢູທູບນັ້ນ ໃຫ້ເວົ້າແນວນັ້ນຊະ ໃຫ້ເຂົ້າໃຈຈັ່ງຊັ້ນ. ບໍ່ມີດອກວ່າຊິໄປຕົ້ມໄປໂກງໄປຍັກຍອກເງິນຄຳມັນ FC ຈາກຜູ້ຫຼັກຜູ້ໃຫຍ່ເນາະ ໃຫ້ຄິດເອົາຈັ່ງຊັ້ນເນາະ. ຄືນີ້ແມ່ທີ່ເພິ່ນຝາກມາຢູ່ເມການີ້ ຝາກມາສົມທົບຊື້ດິນໃຫ້ນ້ອງໂອຍນີ້ 400 ດອນ ເພິ່ນຝາກມາ 450 ດອນ ເພິ່ນໃຫ້ບ່າວລາວ 50 ດອນຫັ້ນ ຄ່ານ້ຳຄ່າໃນ ຄ່ານ້ຳເມືອກນ້ຳມັນລູກ ເພິ່ນວ່າ 400 ດອນກໍໄປຊື້ດິນຫັ້ນເດ້ເນາະ. ມັນເອື້ອຍໜຶ່ງອີກກໍຝາກມາແຕ່ເມການີ້ ເພິ່ນຝາກມາ 12,000 ເນາະ ກໍໃຫ້ບ່າວລາວ 1,000 ອີກ 1,000 ກໍໄປຊ່ອຍເຫຼືອອີກຄອບຄົວໜຶ່ງ ອີກ 10,000 ກໍເອົາມາໃສ່ດິນຫັ້ນເດ້ ມາຊື້ດິນ. ມັນເປັນແບບນັ້ນແຫຼະ ຄືນ້ຳຈິດນ້ຳໃຈເພິ່ນ ເພິ່ນຄິດເຫັນເຮົາ. ບັດຊິວ່າແຕ່ບ່າວລາວນີ້ໄປຍັກຍອກໄປໂກງເງິນຈັ່ງຊັ້ນຈັ່ງຊີ້ ບໍ່ຮູ້ດີແລ້ວ ຢ່າເວົ້າພີ່ນ້ອງເອີຍ. ອັນນີ້ກໍຂໍນັ້ນ ໄປທ່ຽວ ພາລູກໄປທ່ຽວວັນເດັກ ໄປຫຼິ້ນນ້ຳສວນສະໜຸກນີ້ກໍວ່າ ເອົາເງິນເອົາຄຳຈາກຜູ້ຫຼັກຜູ້ໃຫຍ່ໄປຫຼິ້ນວ່າຊັ້ນ ໄປຕົວະໄປຕົ້ມເຂົາ. ມັນບໍ່ໄດ້ໃຊ້ເງິນຫຼາຍປານນັ້ນ ໄປມື້ນັ້ນກໍບໍ່ເບິດພໍ 500 ບາດຊ້ຳ ພີ່ນ້ອງເອີຍເນາະ. ກໍຊິຄອມເມັນຫຍັງກໍຊີ້ແຫຼະ ຄົນເຮົາ ຄັນເຮັດ ຄົນມັນ ເຂົາບໍ່ມັກແຫຼະເນາະ ຄົນມັນບໍ່ມັກແຫຼະ ແລະກໍຄົນໃດທີ່ບໍ່ມັກ ຄົນໃດທີ່ພ້ອມຊິຢຽບເຮົາ ເຂົາກໍພ້ອມຊິຢຽບວັນຍັງຄ່ຳຫັ້ນແຫຼະ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ. ນີ້ແຫຼະ ຄົນເຮົາມັນໜ້າຫວ້າຍຫຼັງຫຼອກກໍມີ ຮູ້ໜ້າບໍ່ຮູ້ໃຈ ພີ່ນ້ອງເອີຍເນາະ. ອັນນີ້ຊິຖືເປັນບົດຮຽນເດີ ເປັນບົດຮຽນຄັ້ງຍິ່ງໃຫຍ່ໃນຊີວິດຂອງບ່າວລາວເລີຍບາດນີ້ເນາະ. ການທີ່ວ່າເຮົາເປັນສະພານບຸນເນາະ ຫຼືວ່ານັກບຸນທຶນຊາວບ້ານ ແລະກະຫຼາຍໆຢ່າງ ຫຼາຍໆແນວ ຊິບໍ່ເວົ້າອອກໄປຫຼາຍ ມັນຊິກະທົບກະທັ່ງຈິດໃຈຄົນ ພີ່ນ້ອງເອີຍເນາະ. ແຕ່ມັນກະມາມື້ນີ້ໄດ້ສອນໃຫ້ບ່າວລາວຮູ້ວ່າບົດຮຽນລາຄາແພງໃນຊີວິດ ການທີ່ເຮົາຊິຄົບຫາຜູ້ຄົນ ຮູ້ຈັກກັບຄົນຫັ້ນນະ ນີ້ແຫຼະຄືຮູ້ໜ້າບໍ່ຮູ້ໃຈ ພີ່ນ້ອງເອີຍເນາະ ຮູ້ໜ້າບໍ່ຮູ້ໃຈເນາະ. ຄິດເອົາສ່ຳນັ້ນແຫຼະເນາະ ມັນໄວ້ໃຈບໍ່ໄດ້ນະ ລີ້ນໃນປາກນີ້ມັນຍັງກັດ ຄິດເອົາແຄ່ນັ້ນ ນີ້ ມັນຍັງກັດເອງນີ້ ຄິດເອົາສ່ຳນັ້ນ. ວ່າລາວເວົ້າຕົງໆແດ່ເນາະ ຄັນເວົ້າຕົງຫຼາຍມັນກະຊິບໍ່ຖືກອົກຖືກໃຈຫຼາຍຄູ່ຫຼາຍຄົນ ກໍຕາມນັ້ນແຫຼະເດີ ໃຫ້ເຂົ້າໃຈທັງແມ່ຮັກນ້ອງໂອຍໃໝ່ເດີ ພີ່ນ້ອງເດີ. ເລື່ອງຂອງເລື່ອງເນາະ ຢ່າໄປຢາດຢຽດວ່າເພິ່ນບໍ່ໄດ້ມີສ່ວນມີສິດໃນດິນຕອນນີ້ ເພິ່ນມີເດີ ເພິ່ນມີ ພຽງແຕ່ວ່າຈຳນວນເງິນສ່ວນທີ່ເພິ່ນຊິຝາກມາປິດນະ ມັນຄົບ ມັນເຕັມຈຳນວນກ່ອນເນາະ. ເພິ່ນກໍເລີຍໃຫ້ບ່າວລາວນີ້ໄປຊື້ເສົາຊື້ຫຍັງຫັ້ນແຫຼະ ຕາມທີ່ເຫັນໃນຄລິບນັ້ນແຫຼະເນາະ. ກໍຕາມນັ້ນແຫຼະ ຝາກ FC ພິຈາລະນາຄລິບນີ້ກໍດີ. ມື້ອື່ນບ່າວລາວຊິເດີນທາງໄປພົບຕຳຫຼວດຄັ້ງແລກໃນຊີວິດເດີ ເປັນບົດຮຽນລາຄາແພງອີກ. ຂອບບຸນຂອບຄຸນທຸກກຳລັງໃຈເດີພີ່ນ້ອງເດີເນາະ ຂອບບຸນທຸກຄຸນທຸກກຳລັງໃຈ. ມື້ອື່ນນີ້ຈັກຊິເຈີຜີສັງແດ່ເນາະ ກະຖ້າເບິ່ງນຳກັນເນາະ ເຈີຫຍັງກະບ່າວລາວກະຊິມາເລົ່າໃຫ້ຟັງຢູ່ດອກ. ຊິມາເລົ່າໃຫ້ຟັງພີ່ນ້ອງເອີຍ ວ່າຊິເຈີຜີສັງແດ່ ຊິເຈີຂໍ້ຫາຫຍັງແດ່ເນາະ ເຂົາຊິຍັດຫຍັງໃຫ້ເຮົາ ຫຍັງປະມານນີ້ຫັ້ນນະ ເພາະເຮົາກໍຍັງບໍ່ຮູ້ເລື່ອງກົດໝາຍເນາະ. ກໍເປັນກຳລັງໃຈໃຫ້ເດີພີ່ນ້ອງເດີ ເຮົາກໍເປັນແຄ່ປະຊາຊົນທຳມະດາເນາະ ບໍ່ໄດ້ມີເສັ້ນມີສາຍ ບໍ່ໄດ້ລ່ຳໄດ້ລວຍ ບໍ່ໄດ້ມີເສັ້ນມີສາຍເນາະ. ຫາເງິນພໍໄດ້ລ້ຽງລູກລ້ຽງເຕົ້າຫັ້ນແຫຼະເນາະ ໃຊ້ຈ່າຍໄປວັນໆເນາະ. ຕ້ອງມາເຈີແບບແນວໃດ ຊະຕາກຳແບບນີ້ຫັ້ນນະ ເຂົາຮຽກວ່າແນວໃດ ທຳຄຸນບູຊາໂທດບໍ ຫຼືວ່າຈັ່ງໃດ? ອັນນີ້ກໍຄົນທີ່ບໍ່ມັກເຮົານີ້ ມັນຕ້ອງມາຊ້ຳເຕີມເຮົາຢູ່ແລ້ວ ມັນຕ້ອງວ່າສົມນ້ຳໜ້າ ມຶງທຳໂຕມຶງເອງ ອີ່ຫຍັງປະມານນີ້ແຫຼະ. ກະຊ່າງພີ່ນ້ອງເອີຍ ກະຊ່າງເນາະ ກະຊ່າງ ຜິດແລ້ວຍັງບໍ່ຍອມຮັບຜິດ ເອົາ ກະຜິດກະຍອມຮັບຜິດຫັ້ນເດ້ ກະຂໍໂທດໄປແລ້ວກັບອັນຜູ້ໃຫຍ່ໃຈດີ ເພິ່ນກະເຂົ້າໃຈກັນໄປແລ້ວ ເພິ່ນກະຈົນງຽບໄປ ແບບເພິ່ນກະບໍ່ສົນໃຈເລີຍຫັ້ນນະ ເລື່ອງເຮັດເຮືອນເຮັດຊານ ເພິ່ນກະປ່ອຍ ເລື່ອງເຮັດເຮືອນເຮັດຊານເພິ່ນກະປ່ອຍໄປແລ້ວເນາະ ເພິ່ນກະປ່ອຍໄປແລ້ວ ເພິ່ນກະມອບໝາຍໃຫ້ທາງອັນແມ່ຮັກນ້ອງໂອຍນີ້ຈັດການດູແລເອງ ເພິ່ນວ່າຊິຂໍເບິ່ງຫ່າງໆ ຂໍຢູ່ຫ່າງ ແຕ່ມັນມີແບບປະເດັນດຣາມາ ປະເດັນດຣາມາແບບມັນຊິຂຸດຄຸ້ຍກັນຂຶ້ນມານະ ມັນກໍເລີຍເຮັດເລື່ອງບໍ່ເຂົ້າໃຈກັນຫັ້ນແຫຼະ. ແຕ່ນີ້ກໍໜ້າຊິເປັນ ເຂົາຮຽກວ່າເປັນນຳບຸນ ບຸນນຳພາເນາະ ບຸນນຳກຳແຕ່ງກໍແມ່ນ ແບບມັນດຶງມັນຈອງກັນ ເຂົາຊິວ່າ ຮຽກວ່າແນວໃດພີ່ນ້ອງເນາະ ເປັນບຸນວາສະໜາ ເປັນເວນເປັນກຳແດ່ບໍ່ ຫຼືວ່າຈັ່ງໃດເນາະ ຄືວ່າເຮົາກໍບໍ່ໄດ້ໄປທຳຜິດທຳເລວກັບຜູ້ໃດໄວ້ຫັ້ນນະເນາະ ບໍ່ໄດ້ໄປມີເລື່ອງມີລາວກັບໃຜໃດທີ່ຜ່ານມາກໍເລີຍ ບໍ່ໄດ້ໄປອິດສາບັງບຽດພາໂລຜູ້ໃດ ບໍ່ໄດ້ເອົາລັດເອົາປຽບຜູ້ໃດເນາະ ແຕ່ວ່າເປັນຫຍັງຈັ່ງຖືກ ທີ່ວ່າຖືກກັ່ນແກ້ງກໍແມ່ນເດີພີ່ນ້ອງເດີ ຖືກວ່າກັ່ນແກ້ງ ແລ້ວກໍຊິຍັດຢຽດໃຫ້ເນາະ ຊິຍັດຢຽດໃຫ້ຜິດໃຫ້ໄດ້ ຈະເອົາຜິດໃຫ້ໄດ້ ເອົາໃຫ້ເຖິງທີ່ສຸດອີກວ່າຊັ້ນເນາະ ຈັກຊິສຸດສ່ຳໃດ ໃຫ້ກົດໝາຍມາດຳເນີນການເອົາວ່າຊັ້ນ ຈັກຊິສຸດສ່ຳໃດເນາະ ເງິນກໍບໍ່ເອົາ ໃຫ້ກົດໝາຍມາດຳເນີນການ ສຸດຍອດ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເຮົາກະນີ້ເນາະ ໄດ້ຊິມີແຕ່ຍອມຮັບເນາະ ມີແຕ່ຊິຍອມຮັບຫັ້ນແຫຼະ ວ່າຊິເປັນຈັ່ງໃດກໍມີແຕ່ຊິຍອມຮັບເອົາ ເພາະວ່າທຸກສິ່ງທຸກຢ່າງມັນກໍຕ້ອງເປັນໄປຕາມອັນກົດໝາຍເຂົາ ແລະກໍຄວາມເປັນຈິງຫັ້ນແຫຼະເນາະ. ເອົາ ເຮົາກໍຊິເວົ້າຕາມທີ່ເຮົາກໍຊິເວົ້າຄວາມຈິງທຸກຢ່າງຫັ້ນແຫຼະເນາະ. ບໍ່ມີໃຜຮູ້ຫຍັງດີເທົ່າກັບໂຕເຮົາເອງດອກເນາະ. ຄົນອື່ນນີ້ທີ່ເວົ້າໄປ ບາງທີອາດຈະເວົ້າເສີມໄປນຳ ເຕີມໄປນຳ ແຕ່ເຮົານີ້ ສຳລັບເຮົານີ້ຮູ້ໂຕເຮົາເອງດີເດີ ຮູ້ຜິດຮູ້ຖືກ ຜິດຊອບຊົ່ວດີນີ້ຊິຮູ້ເບິດ ໃຜກໍຄືກັນ ຊິຮູ້ໂຕເອງດີເນາະ ວ່າໃນໃຈມັນຄິດຫຍັງຢູ່ ມັນເຮັດຫຍັງຢູ່ເນາະ ມັນທຳອີ່ຫຍັງຢູ່ ມັນຊິຮູ້ດີເບິດເນາະ. ອັນເປັນຄົນເວົ້າຕົງໆ ບໍ່ໄດ້ຕໍແຫຼເດ້ພີ່ນ້ອງເອີຍ ບໍ່ໄດ້ຕໍແຫຼເນາະ. ກໍຕາມນັ້ນແຫຼະ ຄລິບນີ້ກໍຊິບໍ່ຍາວເທົ່າໃດເນາະ ເຄິ່ງຊົ່ວໂມງ ຊິບໍ່ຍາວເທົ່າໃດ. ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເດີ ທັງຝັ່ງໄທ ແລະກໍຝັ່ງລາວ ທັງຕ່າງປະເທດເນາະ ທີ່ວ່າຍັງຮັກຍັງແພງເນາະ ທີ່ຢູ່ຄຽງຂ້າງບ່າວລາວ ແລະກະຄອບຄົວເນາະ ໂດຍດີສະເໝີມາຫັ້ນແຫຼະເນາະ. ຂອບບຸນຂອບຄຸນຫຼາຍໆເນາະ ທີ່ຮັກທີ່ແພງ ແລະກະຂໍໃຫ້ກຳລັງໃຈ ທີ່ຢູ່ຂ້າງບ່າວລາວຫັ້ນນະເນາະ ທີ່ຮູ້ຈັກບ່າວລາວດີເນາະ. ບາງຄົນນີ້ກໍແລ້ວແຕ່ພີ່ນ້ອງເອີຍເນາະ ກໍແລ້ວແຕ່ ເຮົາບໍ່ໄປບັງຄັບຈິດໃຈໃຜດອກເນາະ ບໍ່ບັງຄັບ ແລ້ວແຕ່ໃຜຊິຄິດ. ຮ້ອຍພໍ່ພັນແມ່ ມັນຊິເຮັດໃຫ້ຖືກອົກຖືກໃຈເບິດສູ່ຜູ້ສູ່ຄົນກໍບໍ່ໄດ້ເນາະ ຮ້ອຍພໍ່ພັນແມ່. ຄິດຊະວ່າຂະໜາດລີ້ນກັບຟັນມັນຍັງກັດກັນ ພີ່ກັບນ້ອງແທ້ໆ ເຂົາກໍຍັງແບບຊິຂ້າກັນຍ້ອນຫັ້ນນະ ຄິດເອົາ. ແລ້ວພີ່ກັບນ້ອງ ລູກພໍ່ດຽວແມ່ດຽວນີ້ ເຂົາກໍຍັງແບບຜິດຖຽງກັນ ນັບພາສາຫຍັງຄົນອື່ນເນາະ ຄົນທີ່ບໍ່ຢູ່ໃນຄອບຄົວເຮົາ. ແຄ່ນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກໍຝາກໄວ້ໃຫ້ຄິດເດີ ຫຼາຍຄູ່ຫຼາຍຄົນກໍດີ ຢ່າໃຫ້ເຈີຄືແບບບ່າວລາວເຈີຢູ່ຕອນນີ້ ໃຫ້ລະວັງໄວ້ພີ່ນ້ອງເອີຍ ໃຫ້ລະວັງໄວ້ເນາະ ໃຫ້ລະວັງໄວ້ ລະວັງໄວ້ໃຫ້ດີ. ໃຜມີຫຍັງກໍໃຫ້ລະວັງໄວ້ ໃຫ້ເບິ່ງບ່າວລາວນີ້ເປັນຕົວຢ່າງເດີ ໃຫ້ເບິ່ງບ່າວລາວເປັນຕົວຢ່າງ ທີ່ບ່າວລາວເຈີຕອນນີ້ແຫຼະ ໃຫ້ເບິ່ງເປັນຕົວຢ່າງໄວ້. ຝາກໄວ້ໃຫ້ຄິດພີ່ນ້ອງເອີຍເນາະ. ເຂົາເອີ້ນວ່າ ໄມ່ຂ້ານ້ອງ ໄມ່ຟ້ອງນາຍ ໄມ່ຂາຍເພື່ອນ. ຈົບໄວ້ສ່ຳໃດພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ.